ດີ ເປັນນັກສຶກສາການແພດປີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການສ້ອມສ້າງນ້ຳໃຫ້ແກ່ຄົນເຈັບ. ກ່ອນອື່ນໝົດ ເຮົາຈະສຶກສາຂໍ້ມູນກ່ຽວກັບຄົນເຈັບກ່ອນ. ຄົນເຈັບຊື່ນາງ ຄຳມະນີ ອາຍຸ 20 ປີ, ປັດຈຸບັນຢູ່ທີ່ບ້ານໂປ່ງ ນະຄອນປາກເຊ. ສາເຫດການເຂົ້າໂຮງໝໍຂອງຄົນເຈັບ ແມ່ນຄົນເຈັບໄດ້ກິນອາຫານເປັນພິດ ແລະ ມີອາການຖອກທ້ອງ ຈຶ່ງເຮັດໃຫ້ເກີດອາການເສຍນ້ຳໃນຮ່າງກາຍ ທີ່ເຮັດໃຫ້ມີການອິດເມື່ອຍອ່ອນເພຍ. ຫຼັງຈາກນັ້ນແລ້ວ ເຮົາຈະເຂົ້າໄປສຶກສາຂໍ້ມູນກັບຄົນເຈັບອີກເທື່ອໜຶ່ງ. ສະບາຍດີ, ນ້ອງຈະມາແນະນຳໂຕອີກເທື່ອໜຶ່ງເດີ. ນ້ອງເອງມີຊື່ວ່າ ຈິນນະວົງ, ນ້ອງເອງເປັນນັກສຶກສາການແພດປີ 1. ນ້ອງຈະຂໍຖາມເອື້ອຍຄືນເດີວ່າ ເອື້ອຍຊື່ ເອື້ອຍຄານມະນີ ອາຍຸ 20 ປີ ອາໄສຢູ່ບ້ານໂປ່ງບໍ່ເນາະ? ໂດຍ ແມ່ນ. ໂດຍ ມື້ນີ້ນ້ອງຈະມາສ້ອມສ້າງນ້ຳໃຫ້ເອື້ອຍເດີ. ຫຼັງຈາກເຮົາທັກທາຍສະບາຍດີຄົນເຈັບແລ້ວ ເຮົາຈະໄປເບິ່ງອຸປະກອນຂອງເຮົາ. ກ່ອນອື່ນໝົດ ເຮົາຈະມາເບິ່ງອຸປະກອນຂອງເຮົາ ແລະ ເຮົາຈະມາເບິ່ງວັນ ເດືອນ ປີ ໝົດອາຍຸຂອງຢາ, ການຕົກຕະກອນຂອງສານ ຂອງນ້ຳທີ່ຈະໃຫ້ເນາະ. ບໍ່ມີເນາະ. ຫຼັງຈາກນັ້ນ ເຮົາຈະໄປລ້າງມືຫ້າຂັ້ນຕອນ. ຫຼັງເຮົາລ້າງມືຫ້າຂັ້ນຕອນແລ້ວ ເຮົາຈະເບິ່ງອຸປະກອນອີກເທື່ອໜຶ່ງເນາະ ວ່າຄົບແລ້ວຫຼືບໍ່. ອຸປະກອນເຮົາຈະມີນ້ຳ NSS ເຫຼົ້າ 70 ຢາງຕິດ ສານສົ່ງສານນ້ຳ ຖົງມື ແລ້ວກະຊາວໝາກຖົ່ວ ແລ້ວກະສຳລີປຽກ ແລ້ວກະສຳລີແຫ້ງ. ຫຼັງຈາກເຮົາລ້າງມືແລ້ວເນາະ ເຮົາຈະໄປໃສ່ຖົງມື ຖົງມືສະອາດເນາະ. ຫຼັງຈາກນັ້ນເຮົາຈະຖືອຸປະກອນໄປຫາຄົນເຈັບເນາະ. ສະບາຍດີ ຂໍອະນຸຍາດເດີ. ຫຼັງຈາກນັ້ນເຮົາຈະໃສ່ໝໍເນາະ ໝໍຄົນເຈັບເນາະ. ຂໍອະນຸຍາດເດີ. ຫຼັງຈາກນັ້ນເຮົາຈະບີບມືຄົນຊານເນາະ ເຮົາຈະເປີດຝາ ເປີດນ້ຳໃນອ່າງກ່ອນເນາະ ໜ້ອຍໜຶ່ງ. ຖອຍມາເບື້ອງຂວາເປັນມຸມ 45 ອົງສາ. ຫຼັງຈາກນັ້ນເຮົາຈະໃຊ້ມືເນາະ ຄືເສັ້ນເລືອດໄຫຼ. ເຮົາຈະຄ່ອຍປ່ອຍນ້ຳເນາະ ເຮົາຈະໃສ່ 1 ນາທີຕໍ່ 20 ຢອດ 24 ຢອດ. ຫຼັງຈາກນັ້ນເຮົາຈະມາມ້ຽນອຸປະກອນຂອງເຮົາເນາະ. ຫຼັງຈາກນັ້ນເຮົາຈະເອົາອຸປະກອນຂອງເຮົາໄປໄວ້ເນາະ. ຫຼັງຈາກນັ້ນເຮົາຈະໄປແນະນຳຄົນເຈັບເນາະ ວ່າໃຫ້ຄົນເຈັບຄ່ະ ບໍ່ໃຫ້ຕີງແຂນເນາະ ເພາະວ່າຈະເຮັດໃຫ້ເຂັມຫຼຸດ ຫຼືວ່າເຂັມພິກເນາະ ແລ້ວກໍບໍ່ໃຫ້ຄົນເຈັບຄ່ະ ຢ່າປ່ອຍນ້ຳເອງເນາະ ເພາະວ່າມັນຈະແບບ ນ້ຳມັນຈະໄປຖ້ວມປອດເນາະ ຖ້າເປັນນ້ຳສ່ວນເກີນ. ຫຼັງຈາກນັ້ນແລ້ວກະໃຫ້ຄົນເຈັບພັກຜ່ອນໃຫ້ພຽງພໍເນາະ. ຖ້າວ່າຈັ່ງໃດກະເປັນຫຍັງ ໃຫ້ໄປຫາໝໍເນາະ. ຫຼັງຈາກນັ້ນເຮົາຈະຖອດຖົງມື. ຫຼັງຈາກຖອດຖົງມືແລ້ວ ເຮົາຈະມາລ້າງມືໃຫ້ອອກ 70. ສຳລັບການສົ່ງສານນ້ຳຂອງຄລິບເນາະ ກໍຈົບພຽງເທົ່ານີ້. ຂໍຂອບໃຈ.